ຫຼາຍຄົນອາດຈະສົງໄສວ່າ ການໄຮໄລສີ ຫຼືວ່າການໃສ່ເງື່ອນໄຂໃຫ້ກັບຫ້ອງເຊວຕາມເງື່ອນໄຂທີ່ເຮົາຕ້ອງການນີ້ນະ ມັນມີປະໂຫຍດຫຍັງແດ່ ຫຼືວ່າມັນສາມາດເຮັດຈັ່ງໃດໄດ້ແດ່ເນາະ. ຍົກຕົວຢ່າງຄືອາຈານກຳລັງສາທິດໃຫ້ເບິ່ງນີ້ເນາະ, ຕົວຢ່າງຄືເຮົາປ້ອນເລກ 3 ເຂົ້າໄປ ເຊວມັນຈະບໍ່ເປັນສີເນາະ ຈົນກວ່າເຮົາຈະປ້ອນເລກ 5 ຫາເລກ 10 ເທົ່ານັ້ນເນາະ. ປ້ອນເກີນນີ້ກໍຈະບໍ່ເປັນສີຄືກັນ ເຫັນບໍ່? ອັນນີ້ແມ່ນເງື່ອນໄຂທີ່ອາຈານໄດ້ຕັ້ງໄວ້ກ່ອນໜ້ານີ້ແລ້ວວ່າ ຕົວເລກໃດກໍຕາມທີ່ຢູ່ລະຫວ່າງ 5 ເຖິງ 10 ເນາະ ຈະໃຫ້ສະແດງຜົນເປັນສີນີ້ ຄວາມໝາຍ. ແຕ່ຖ້ານອກເໜືອຈາກ 5 ເຖິງ 10 ແມ່ນໃຫ້ເປັນຮູບແບບຂອງເຊວທຳມະດາເນາະ. ເຮົາຈະເຮັດແນວໃດໃນການຕັ້ງຄ່າແບບນີ້? ບາດນີ້ເນາະ ຂັ້ນຕອນກະງ່າຍໆ. ຖ້າສົມມຸດວ່າເຮົາຕ້ອງການຢາກປັບໃຫ້ທັງເບິດຄໍລັມນີ້ ຫຼືວ່າຖັນນີ້ເປັນຄືກັນເບິດ ກະໃຫ້ select ທັງເບິດຖັນກ່ອນ ຫຼືຖ້າເຮົາຕ້ອງການຢາກໃຫ້ເບິດແຖວນີ້ເປັນຄືກັນ ກະໃຫ້ select ເບິດແຖວນີ້ ຫຼືວ່າຫຼາຍກວ່າໜຶ່ງຖັນ ກະສາມາດທີ່ຈະ select ກວາດລາກໄປເນາະ ທັງເບິດ ຕັ້ງຄ່າໃຫ້ເປັນອັນໜຶ່ງອັນດຽວກັນ format ຄືກັນ ເວົ້າງ່າຍໆເນາະ. ແຕ່ວ່າຕອນນີ້ອາຈານຂໍຍົກຕົວຢ່າງເບິດຄໍລັມ F ນີ້ໃຫ້ເປັນ format ອັນດຽວກັນກ່ອນເນາະ ດ້ວຍການຕັ້ງຄ່າໃຫ້ເຊວຕ່າງໆເຫຼົ່ານີ້ທີ່ຢູ່ໃນຄໍລັມນີ້ນະ ເປັນໄປຕາມເງື່ອນໄຂທີ່ອາຈານກຳນົດເນາະ. ຂັ້ນຕອນກໍງ່າຍໆ ເຮົາເຂົ້າໄປທີ່ເມນູ Home ຫຼັງຈາກນັ້ນມາທີ່ກຸ່ມເຄື່ອງມື Style ເນາະ ແລ້ວກໍເລືອກເມນູທີ່ຊື່ວ່າ Conditional Formatting ນີ້. ໃນນີ້ສຳລັບການໄຮໄລສີເນາະ ມັນຈະຢູ່ໃນກຸ່ມເຄື່ອງມື Highlight Cell Rules ໂຕນີ້ ເຊິ່ງ Rules ຂອງມັນ ຫຼືວ່າກົດເກນເງື່ອນໄຂຂອງມັນນະ ຈະມີຫຼາຍໆຢ່າງເນາະ ບໍ່ວ່າຈະເປັນຄ່າໃຫຍ່ກວ່າ, ຄ່ານ້ອຍກວ່າ, ຢູ່ລະຫວ່າງກາງ, ເທົ່າກັບ ຫຼືແມ່ນກະທັ່ງໂຕໜັງສືເນາະ ເຮົາຢາກໃຫ້ມັນໄຮໄລໂຕໜັງສືໂຕໃດນະ ເຮົາກໍສາມາດທີ່ຈະກຳນົດໄດ້ເນາະ ລວມໄປເຖິງວັນທີ ເດືອນປີເນາະ ແລ້ວກະການໄຮໄລຄ່າທີ່ມັນຊ້ຳກັນຢູ່ໃນຖັນນັ້ນ ຕາຕະລາງນັ້ນ ຫຼືວ່າແຖວນັ້ນຕ່າງໆ ເຮົາກໍສາມາດທີ່ຈະເຮັດໄດ້ເນາະ. ແຕ່ວ່າຕອນນີ້ອາຈານຈະໂຟກັສມາທີ່ໂຕ between ກ່ອນເນາະ. ຄຳວ່າໂຕ between ກໍຄືມັນຈະໄປສອດຄ່ອງກັບໂຕທີ່ອາຈານໄດ້ຍົກຕົວຢ່າງໃຫ້ເບິ່ງນີ້ ເພາະວ່າອາຈານໄດ້ກຳນົດແລ້ວເດ້ວ່າເງື່ອນໄຂຢູ່ລະຫວ່າງ 5 ເຖິງ 10 ໃຫ້ເປັນສີນີ້ ຄວາມໝາຍເນາະ. ເພາະສະນັ້ນ ໂຕນີ້ຈະຕົກຢູ່ໃນເງື່ອນໄຂ ຫຼືວ່າ rules ທີ່ເປັນ between ນີ້ເນາະ. ເວລາຄລິກເຂົ້າໄປທີ່ between ມັນຈະໃຫ້ກຳນົດຄ່າເລີ່ມຕົ້ນເນາະ. ຕອນນີ້ອາຈານຂໍກຳນົດໄປທີ່ເລກ 1 ເນາະ. ເວລາໃດກໍຕາມທີ່ຄໍລັມນີ້ເຮົາປ້ອນເລກ 1 ເຂົ້າໄປນະ ມັນຈະເປັນສີຕາມນີ້ເນາະ ໄຮໄລຕາມນີ້. ຢູ່ລະຫວ່າງ 1 ເຖິງ 5 ອາຈານຈະປ້ອນເລກ 5 ເຂົ້າໄປ ສີກໍຈະເປັນ ເອົາເປັນສີເຫຼືອງຊະເນາະ. ເຮົາສາມາດທີ່ຈະເລືອກສີໄດ້ ບໍ່ສະເພາະແຕ່ format ທີ່ມັນໃຫ້ມານີ້ເດີ ເຮົາສາມາດທີ່ຈະເລືອກ custom format ນີ້ ແລ້ວກໍໄປຕັ້ງຄ່າ ບໍ່ວ່າຈະເປັນ font ແລ້ວກໍ fill ສອງຢ່າງນີ້ເນາະ ຫຼັກໆ. ອັນອື່ນກໍບໍ່ຄ່ອຍໄດ້ຕັ້ງດອກເນາະ. ເອົາເປັນ font ກ່ອນ font ຢາກໄດ້ສີໃດ font ຖ້າພື້ນເຫຼືອງກໍ font ກໍເປັນດຳຊະເນາະ ມັນຈະໄດ້ຕັດກັນ. fill ເປັນສີເຫຼືອງເນາະ ພື້ນມັນນີ້ນະເປັນສີເຫຼືອງ font ເປັນສີດຳ ຄວາມໝາຍ ກົດໂອເຄໄປເນາະ. ຕາມທີ່ເຮົາກຳນົດ ມັນກໍຈະຂຶ້ນ format custom format ແບບນີ້ຂຶ້ນມາ ກົດໂອເຄໄປເນາະ. ລອງປ້ອນເບິ່ງ ຖ້າເປັນ 7 ນີ້ບໍ່ເປັນເນາະ ຖ້າເປັນ 5 ນີ້ເປັນບໍ່? ກໍເປັນແຫຼະ ມັນຢູ່ໃນເງື່ອນໄຂເນາະ. 3 ເປັນບໍ່? ເປັນ. ກໍລະນີໄປປ່ຽນຕົວເລກບາດນີ້ຈາກ 3 ເປັນ 12 ມັນກໍກັບຄືນສູ່ສະພາບປົກກະຕິ ເພາະວ່າມັນບໍ່ໄດ້ຢູ່ໃນເງື່ອນໄຂເນາະ. ປ່ຽນຈາກ 5 ເປັນ 4 ໄດ້ບໍ່? ກໍຍັງເປັນຢູ່ ເພາະວ່າມັນຢູ່ໃນເງື່ອນໄຂ 1 ຫາ 5 ເດ້ ລະຫວ່າງເລກ 1 ຫາເລກ 5 ເນາະ ແມ່ນຈະເປັນສີເຫຼືອງເບິດ ພື້ນສີເຫຼືອງ ໂຕໜັງສືສີດຳ. ຖ້າວ່ານອກຈາກນີ້ກໍແມ່ນພື້ນສີຂາວປົກກະຕິເນາະ. ອັນນີ້ແມ່ນການຕັ້ງຄ່າເງື່ອນໄຂໃຫ້ກັບເຊວຂໍ້ມູນເນາະ ດ້ວຍການໃຊ້ງານ conditional formatting. ບາດນີ້ ຖ້າບໍ່ແມ່ນການໃສ່ເງື່ອນໄຂແບບນີ້ເດ້ເນາະ ຖ້າເປັນການຈັດ top 5 ສົມມຸດວ່າເນາະ ອາຈານມີຕົວເລກຢູ່ແບບສັບໄປສັບມາແຫຼະເນາະ ເລກແບບນ້ອຍໃຫຍ່ສັບໄປສັບມາ 3 5 7 8 ເອົາຈັກ 10 ຕົວເລກດີບໍ່? ຈະໄດ້ເປັນຕົວຢ່າງເນາະ. ມີເລກງ່າຍໆໜ້ອຍໆແດ່ນຳແດ່ເນາະ ສະຫຼັບສັບປ່ຽນກັນໄປ ເລກຫຼາຍແດ່ ປະມານນີ້ເນາະ. ອາຈານມີຕົວເລກຢູ່ປະມານນີ້ ດຽວຊິຂໍຂະຫຍາຍອອກໃຫ້ເບິ່ງກ່ອນເດີ. ຫຼັງຈາກນັ້ນເຮົາຈະມາຈັດ ບາດນີ້ຈັດເບິ່ງວ່າມັນຈະມີ top 5 ນີ້ນະເນາະ ຄ່າໃຫຍ່ສຸດ ເວົ້າງ່າຍໆ ຄ່າໃຫຍ່ສຸດຫ້າອັນນີ້ນະ ມັນມີຕົວໃດແດ່ເນາະ. ດ້ວຍການເຂົ້າໄປທີ່ conditional formatting ຄືເກົ່າ ແທນທີ່ເຮົາຈະ highlight cell rule ເນາະ ເຮົາຈະບໍ່ highlight ເຮົາຈະມາທີ່ top bottom rules ຕົວນີ້ພີ້ ເພາະວ່າຕົວນີ້ຈະເປັນການຈັດ top 10 20 10 5 5 10 top 3 top 5 ຫຍັງກໍວ່າໄປເນາະ. ອັນນີ້ມັນມີຫຼາຍ ວ່າຊັ້ນໄປ. ຕອນນີ້ອາຈານຂໍຈັດ top 5 ກ່ອນ ໂດຍທີ່ອາຈານຈະເລືອກເປັນ top 10 ນີ້ແຫຼະມາກ່ອນເນາະ. ໃນນີ້ຈາກ 10 ເນາະ ເຮົາສາມາດທີ່ຈະແປງພິມຕົວເລກໃໝ່ ກໍຄືເລກ 5 ຫຼືວ່າເລກ 3. ຄັນເຮົາຊິຈັດ top 3 ກໍພິມເລກ 3 ເຂົ້າໄປ, ຈັດເລກ 5 ກໍ top 5 ເຂົ້າໄປເນາະ, ເລກ 5 ພິມເລກ 5 ເຂົ້າໄປ. ສີສັນຕ່າງໆກຳນົດໄດ້ເອງແບບເກົ່າເນາະ. ເຫັນບໍ່? ມັນຈະໄຮໄລໂຕທີ່ເປັນ top 5 ກໍຄືຫ້າໂຕເລກທີ່ໃຫຍ່ສຸດຈາກທັງເບິດໂຕເລກທີ່ມີຢູ່ນີ້ນະເນາະ. ສົມມຸດບາງຄົນບອກວ່າ ຄູອາຈານເນາະ ບາງເທື່ອຊິໄປຈັດລຳດັບນັກຮຽນຫຍັງຊີ້ນະ ຜູ້ທີ່ໄດ້ທີ 1 ຫາທີ 5 ບໍ ຫຼືວ່າທີ 1 ຫ້າຄົນຈັ່ງຊີ້ ເຮົາຢາກໄປໄຮໄລສີບາດດຽວ ໂດຍທີ່ບໍ່ຕ້ອງໄປ select ດ້ວຍການໃສ່ fill color ໃຫ້ມັນນີ້ນະເນາະ. ອັນນີ້ຈະຖືວ່າເປັນວິທີທີ່ advance ແລ້ວກໍສູງຂຶ້ນໄປອີກລະດັບໜຶ່ງເນາະ. ນອກຈາກການຈັດ top ແບບນີ້ແລ້ວເນາະ ເຮົາຍັງສາມາດທີ່ຈະໃສ່ mini report ໃຫ້ກັບຂໍ້ມູນຂອງເຮົາເນາະ ດ້ວຍໂຕທີ່ເປັນ icon set ໂດຍວ່າໂຕ icon set ນີ້ ເຮົາກໍສາມາດທີ່ຈະເລືອກຮູບແບບຂອງ icon set ໄດ້ ແລ້ວກໍຕັ້ງຄ່າໄດ້ຄືກັນເນາະ, ໃສ່ເງື່ອນໄຂຫຍັງຕ່າງເຂົ້າໄປ. ຍົກຕົວຢ່າງ ອາຈານຢາກໃສ່ເງື່ອນໄຂໂຕໃດໂຕໜຶ່ງເນາະ, ອາຈານສາມາດທີ່ຈະຄລິກເລືອກ. ເວລາທີ່ເຮົາໃສ່ icon set ເຂົ້າໄປແລ້ວ ເຮົາໄປ manage rule ເນາະ, ໄປ manage rule ຫຼັງຈາກນັ້ນກໍເລືອກ edit rule. ເຮົາຈະໄປຕັ້ງຄ່າໃໝ່ ເວົ້າງ່າຍໆເນາະ, ເຮົາບໍ່ຢາກໄດ້ລຳດັບຈັ່ງຊີ້ ຫຼືວ່າສີແບບນີ້ icon ແບບນີ້. ກໍມາຕັ້ງເລີ່ມຈາກເງື່ອນໄຂສູງສຸດນີ້ກ່ອນເນາະ, ເຮົາຈະໃຫ້ໃຫຍ່ກວ່າເທົ່າກັບ 75. ໂອ້ ເບື້ອງຕົ້ນເນາະ ຖ້າມັນເປັນຕົວເລກແບບນີ້ ໃຫ້ທຸກຄົນສັງເກດເບິ່ງທີ່ type ກ່ອນ, ອາຈານລືມເມື່ອກີ້ນີ້ເນາະ. Type ນີ້ຕ້ອງປ່ຽນໃຫ້ເປັນ number ກ່ອນ ເພາະວ່າທັງເບິດຕົວເລກເຮົາມັນເປັນ number ມັນບໍ່ແມ່ນເປີເຊັນເນາະ. ປ່ຽນເປັນ number ປຶບ ເຮົາຢາກໃຫ້ມັນເປັນສີຂຽວກໍຕໍ່ເມື່ອມັນໃຫຍ່ກວ່າ 100 ບໍ ຕົວຢ່າງ, ອັນນີ້ຂຶ້ນກັບເງື່ອນໄຂເຮົາເດີ້. ແລ້ວຢາກໃຫ້ມັນເປັນສີເຫຼືອງ ແມ່ນຢູ່ລະຫວ່າງ 100 ຫາ 50 ບໍ ເຮົາກໍພິມຕົວເລກເຂົ້າໄປເນາະ. ຢາກໃຫ້ມັນເປັນສີແດງກໍຕໍ່ເມື່ອມັນຢູ່ລະຫວ່າງ 50 ຮອດ 10 ບໍເນາະ. ນີ້ເດ້ ມັນລະຫວ່າງນີ້ນີ້ ນ້ອຍກວ່າ 50 ແລະ ໃຫຍ່ກວ່າເທົ່າກັບ 10 ກໍແປວ່າຢູ່ລະຫວ່າງ 10 ຫາ 50. ນີ້ໃຫຍ່ກວ່າ ຫຼື ເທົ່າກັບ 50 ກໍໝາຍຄວາມວ່າຢູ່ລະຫວ່າງ 50 ຫາ 100 ເນາະ. ແລ້ວກະເປັນສີດຳກໍຕໍ່ເມື່ອມັນນ້ອຍກວ່າ 10 ລົງໄປ ເຫັນບໍ່? ເງື່ອນໄຂສີ່ຢ່າງເນາະ, ສີ່ໝາຍເລກ ຫຼືວ່າສີ່ສັນຍະລັກເນາະ icon. ເປັນສີດຳກໍຕໍ່ເມື່ອນ້ອຍກວ່າ 10, ເປັນສີແດງກໍຕໍ່ເມື່ອນ້ອຍກວ່າ 50 ເຖິງ 10 ເນາະ, ເປັນສີເຫຼືອງກໍຕໍ່ເມື່ອນ້ອຍກວ່າ 100 ເຖິງ 50, ເປັນສີຂຽວກໍຕໍ່ເມື່ອໃຫຍ່ກວ່າເທົ່າກັບ 100 ຂຶ້ນເມືອ. ກົດໂອເຄໄປເບິ່ງເນາະ, ແລ້ວກໍໂອເຄອີກບາດໜຶ່ງ. ສີມັນກໍຈະປ່ຽນໄປຕາມທີ່ເຮົາເຊັດໄວ້ເນາະ. ໂຕທີ່ນ້ອຍກວ່າ 10 ກໍຈະເປັນສີດຳ ແລ້ວກໍລຽງລຳດັບໄປເລື້ອຍໆເນາະ. ອັນນີ້ແມ່ນທັງໝົດທັງມວນຂອງການຕັ້ງຄ່າດ້ວຍການຕັ້ງຄ່າເຊວເນາະ ໂດຍການໃຊ້ conditional formatting. ຢາກໃຫ້ທຸກຄົນໄປສຶກສາເບິ່ງເນາະ ແຕ່ລະເມນູລະອຽດຍ່ອຍ. ອາຈານອາດຈະບໍ່ມີເວລາເວົ້າໃຫ້ຟັງເບິດທຸກຢ່າງເນາະ, ກໍຢາກໃຫ້ໄປພິຈາລະນາວິເຄາະດ້ວຍຕົນເອງເນາະ. ຖ້າເຮົາຮຽນຮູ້ດ້ວຍຕົນເອງ ເຂົ້າໃຈດ້ວຍຕົນເອງຫຼາຍເທົ່າໃດ ເຮົາກໍຈະຍິ່ງຈື່ຈຳ ແລະກະມີຄວາມເລິກເຊິ່ງໃນຄວາມເຂົ້າໃຈຫຼາຍສ່ຳນັ້ນເນາະ. ຢາກຝາກໄວ້ສ່ຳນັ້ນເດີ້ທຸກຄົນ. ຂອບໃຈຫຼາຍໆສຳລັບການຕິດຕາມຮັບຊົມຮັບຟັງເນາະ. ມື້ນີ້ເອົາສ່ຳນີ້ກ່ອນ. ອາຈານຂໍກ່າວຄຳວ່າ ສະບາຍດີ, ຂອບໃຈ.